ຕອບຂໍ້ຂ້ອງໃຈຄົນທີ່ມີແນວຄິດຕ່າງ. ສະບາຍດີທ່ານຜູ້ຊົມ, ຂ້າພະເຈົ້າຢາກຈະຕອບຄວາມ ຫຼື ໃຫ້ຂໍ້ມູນແກ່ຄົນລາວຍຸກຫຼັງຈາກປີ 1975 ມາຫາປັດຈຸບັນນີ້ ວ່າພວກເພິ່ນເຂົ້າໃຈປະຫວັດສາດຂອງລາວແບບຜິດໆພາດໆ, ເພາະຂ້າພະເຈົ້າເຫັນວ່າພວກເພິ່ນອາດຈະໄດ້ຮັບການບອກເລົ່າສິດສອນມາຈາກບັນດາຄົນທີ່ຢາກລຶບລ້າງປະຫວັດສາດຂອງຊາດອັນແທ້ຈິງ. ຄຳເວົ້າເຫຼົ່ານັ້ນກໍຄື ໜຶ່ງ ຝຣັ່ງບໍ່ດີ, ເອົາລາວເປັນຫົວເມືອງຂຶ້ນຂອງມັນ. ສອງ ເຈົ້າຊີວິດລາວຂາຍດິນອີສານໃຫ້ໄທ. ສາມ ອາເມລິກາເອົາລາວເປັນຫົວເມືອງຂຶ້ນຫຼັງຈາກຝຣັ່ງອອກໄປ. ສີ່ ລາວໄດ້ເອກະລາດໃນປີ 1975. ທັງສີ່ຂໍ້ນີ້ ບໍ່ຮູ້ວ່າພວກເພິ່ນຮຽນມາຈາກໃສ, ປຶ້ມປະຫວັດສາດຫົວໃດ, ຂຽນໂດຍຜູ້ໃດ, ມີບັນທຶກໄວ້ໃນປະຫວັດສາດໂລກຢູ່ໃສ. ສະນັ້ນ ຈຶ່ງຢາກອະທິບາຍວ່າດັ່ງນີ້. ໜຶ່ງ ຝຣັ່ງເອົາລາວເປັນຫົວເມືອງຂຶ້ນ. ແນວໜ້າວ່າເປັນຄວາມຈິງ, ຄືໃນຂະນະທີ່ເກີດສົງຄາມໂລກ, ຝຣັ່ງໄດ້ຍຶດເອົາຫວຽດນາມ, ລາວ ແລະ ຂະເໝນ ເປັນຫົວເມືອງຂຶ້ນຂອງເຂົາ. ໃນເວລານັ້ນ ບໍ່ມີໃຜປະຕິເສດໄດ້. ຍ້ອນຫວຽດນາມຂຶ້ນກັບຝຣັ່ງນັ້ນເອງ, ຫວຽດນາມຈຶ່ງມີໂຕໜັງສືໃຊ້ໃນປັດຈຸບັນນີ້. ແລະ ລາວກໍໄດ້ແຍກອອກຈາກສະຫະຍາມໃນປີ 1893 ໂດຍມີເຂດນ້ຳແດນດິນດັ່ງເຮົາໄດ້ຢູ່ໃນປັດຈຸບັນ ແລະ ໄດ້ມີຊື່ວ່າ ລາຊະອານາຈັກລາວລ້ານຊ້າງ. ນີ້ຄືຄຸນຄ່າຝຣັ່ງຕໍ່ລາວ. ຖ້າບໍ່ມີຝຣັ່ງມາຍາດຜືນແຜ່ນນີ້ອອກຈາກມືສະຫະຍາມ ຫຼື ໄທ, ກໍບໍ່ມີຄຳວ່າລາວໃນປັດຈຸບັນນີ້. ສອງ ພະມະຫາກະສັດລາວ ຫຼື ເຈົ້າຊີວິດລາວ ຂາຍດິນລາວພາກອີສານໃຫ້ໄທ. ຄຳຕູຫາຄຳນີ້ບໍ່ເປັນຄວາມຈິງ, ບໍ່ມີປະຫວັດສາດໃດກ່າວເຖິງ ຫຼື ຢັ້ງຢືນໃນຂໍ້ນີ້. ຖ້າບໍ່ມີສົມເດັດພະເຈົ້າເຈົ້າຊີວິດມະຫາຊີວິດ, ພະເຈົ້າສີສະຫວ່າງວົງ ມາທ້ອນໂຮມລາວສາມອານາຈັກ ຄື ອານາຈັກຫຼວງພະບາງ, ອານາຈັກວຽງຈັນ ແລະ ອານາຈັກຈຳປາສັກ ເຂົ້າມາເປັນອັນໜຶ່ງອັນດຽວກັນ ຫຼັງຈາກປີ 1945 ທີ່ຝຣັ່ງປະກາດໃຫ້ລາວມີເອກະລາດ. ສະນັ້ນ ຈຶ່ງກ່າວໄດ້ວ່າ ພະເຈົ້າສີສະຫວ່າງວົງ ເປັນບິດາແຫ່ງປະເທດລາວລ້ານຊ້າງເຮົາ. ປະຊາຊົນລາວແຕ່ເໜືອເຖິງໃຕ້ ໄດ້ມີຜືນແຜ່ນອັນຄົບຖ້ວນ, ມີອະທິປະໄຕເປັນຂອງຕົນເອງໃນປັດຈຸບັນນີ້. ຖ້າບໍ່ມີພະອົງເປັນຜູ້ທ້ອນໂຮມລາວຈາກສາມອານາຈັກມາເປັນລາຊະອານາຈັກລາວ ແລ້ວປະກາດເປັນປະເທດເອກະລາດອອກຈາກໄທ, ລາວກໍຄົງຕົກຢູ່ໃນການປົກຄອງຂອງໄທຢ່າງບໍ່ຕ້ອງສົງໄສ. ສາມ ຄົນລາວໃນປັດຈຸບັນເຂົ້າໃຈວ່າ ໃນຂະນະສົງຄາມຫວຽດນາມຮຸກຮານທົ່ວເອເຊຍຕາເວັນອອກສຽງໃຕ້, ໂດຍສະເພາະແມ່ນຫວຽດນາມໃຊ້ດິນລາວເປັນບ່ອນລຳລຽງພົນທະຫານ ແລະ ເຄື່ອງ ອຸປະໂພກບໍລິໂພກລົງສູ່ຫວຽດນາມໃຕ້ໃນຕອນນັ້ນ, ຊຶ່ງເອີ້ນຊື່ວ່າເສັ້ນທາງໂຮຈິມິນ, ຈຶ່ງເຮັດໃຫ້ອາເມລິກາເຂົ້າມາມີບົດບາດໃນລາວໂດຍທາງລັບ Secret War in Laos ເພື່ອປົກປ້ອງບໍ່ໃຫ້ຫວຽດນາມໃຕ້ຕົກເປັນຫົວເມືອງຂຶ້ນຫວຽດນາມເໜືອ. ອາເມລິກາຕ້ອງເອົາລະເບີດ B-52 ຖິ້ມລົງໃສ່ທະຫານຫວຽດນາມໃນລາວເກືອບທົ່ວປະເທດ. ແຕ່ໃນທາງການເມືອງຂອງພວກຄະນະປະເທດລາວ ກໍຄືພວກພັກປະຊາຊົນປະຕິວັດລາວໃນປັດຈຸບັນນີ້ແຫຼະ ທັກທ້ວງ ແລະ ຫາວ່າອາເມລິກາເອົາລາວເປັນຫົວເມືອງຂຶ້ນ. ທາດແທ້ແມ່ນທ່ານນາຍົກ ສຸວັນນະພູມາ ອະນຸຍາດໃຫ້ອາເມລິກາຖິ້ມລະເບີດໃສ່ທະຫານຫວຽດນາມທີ່ເຂົ້າມາຊ່ອຍພວກແນວລາວສອງແຂວງ ຄືສຸພັນນຸວົງ ແລະ ໄກສອນ ພົມວິຫານ ໃນຄາວນັ້ນເທົ່ານັ້ນ, ບໍ່ແມ່ນລາວເປັນຫົວເມືອງຂຶ້ນຂອງອາເມລິກາເດີ້ພີ່ນ້ອງ. ສີ່ ຄຳວ່າລາວຫາກໍໄດ້ເອກະລາດໃນປີ 1975. ຄຳເວົ້ານີ້ແມ່ນເປັນຄຳເວົ້າທີ່ລຶບລ້າງປະຫວັດສາດອັນແທ້ຈິງຂອງລາວ ຈາກບັນດາບຸກຄົນທີ່ບໍ່ຫວັງດີຕໍ່ປະເທດຊາດບ້ານເມືອງເຮົາ. ຂ້າພະເຈົ້າຢາກຖາມວ່າ ລັດຖະບານລາວຊຸດທຳອິດ ກໍຄືໄກສອນ ພົມວິຫານ ເປັນນາຍົກ ໄດ້ໄປສະເໜີນຳສະຫະປະຊາຊາດວ່າຂຶ້ນທະບຽນລາວມີເອກະລາດໃນຕອນໃດ, ມື້ໃດ, ວັນໃດ, ຢູ່ໃນປຶ້ມບັນທຶກຫົວໃດ, ຫໍສະໝຸດຫຼັງໃດ? ໄປຖາມສະຫະປະຊາຊາດເບິ່ງດູ ມີຄວາມຈິງບໍ່? ລາວໄດ້ຂຶ້ນທະບຽນເປັນປະເທດມີເອກະລາດຢ່າງສົມບູນໃນ 1955 ໃນນາມລາຊະອານາຈັກລາວລ້ານຊ້າງ, ທຸງສີແດງກາຊ້າງສາມຫົວ, ບໍ່ແມ່ນກາເດືອນ, ກາເດືອນເຈົ້າເພັດຊະລາດ ໄດ້ສັ່ງຍຸບແຕ່ປີ 1949 ພຸ້ນ ແລະ ປະກາດວ່າ ຖ້າໄປໃຊ້ທຸງແບບນີ້ ຖືວ່າເປັນກະບົດຊາດ. ນີ້ຄືທາດແທ້ຄວາມເປັນມາຂອງຊາດລາວເຮົາ, ຈຶ່ງຢາກຂໍໃຫ້ຄົນລາວພາຍໃນຊາດ ແລະ ຢູ່ຕ່າງດ້າວ ນຳເອົາໄປຄົ້ນຄວ້າຈາກເອກະສານຕ່າງໆ ເພື່ອໃຫ້ໄດ້ຄວາມຈິງ. ອີກລ້ຽງພວກໃດຂຶ້ນມາມີອຳນາດ, ຢາກຂຽນປະຫວັດສາດຂອງຕົນແນວໃດກໍຂຽນ, ນັ້ນຄືການທຳລາຍຊາດ, ປິດບັງຄວາມຈິງ, ຕົວະຕົ້ມລູກລາວຫຼານລາວ, ບໍ່ໃຫ້ຄວາມເປັນຈິງຂອງຊາດຂອງໂຕເອງ. ຂໍຢ້ຳຕື່ມອີກວ່າ ພວກເຮົາເສຍຊາດເສຍແຜ່ນດິນ ແຕ່ໃນອະດີດເຖິງປັດຈຸບັນ ຍ້ອນ ໜຶ່ງ ເຮົາບໍ່ສາມັກຄີກັນ, ສາມອານາຈັກໃນປີ 1779 ບໍ່ຖືກກັນ, ແຕກແຍກກັນ ເຮັດໃຫ້ໄທມາເຝົ້າວຽງຈັນ ແລະ ລາວກໍຕົກຢູ່ໃນອຳນາດຂອງເຂົາ. ສອງ ລາວຝ່າຍຊ້າຍຝ່າຍຂວາ ຫາທາງເປັນອັນໜຶ່ງອັນດຽວກັນບໍ່ໄດ້. ການສອນສ້າງຄວາມແຕກແຍກ, ທັບມ້າງສັນຍາລາວໂຮມລາວ 1973, ບ້ານເມືອງກໍຕົກຢູ່ໃນອຳນາດຕ່າງຊາດ, ຕົກຢູ່ນຳໃຜໃຫ້ຄິດເອົາເດີ້ພີ່ນ້ອງ. ສາມ ຍ້ອນວ່າຄົນລາວຝ່າຍພະລາຊະອານາຈັກບໍ່ຮູ້ ແລະ ບໍ່ສົນໃຈນຳການເມືອງ, ຈຶ່ງບໍ່ຮູ້ເລ່ກົນຂອງສັດຕູ ຫຼື ຝ່າຍກົງກັນຂ້າມ, ຈຶ່ງເສຍບ້ານເສຍເມືອງ, ຄົນຈຳນວນຫຼາຍເສຍໃຫ້ຄົນຈຳນວນໜ້ອຍ. ນີ້ຄືເຫດ ແລະ ຜົນທີ່ຄົນລາວຈຳນວນຫຼາຍພັດບ້ານເກີດເມືອງນອນ.